ສະບາຍດີພີ່ນ້ອງ, ມື້ນີ້ພາພີ່ນ້ອງມາເບິ່ງສວນ FC ພີ່ນ້ອງ ເຄື່ອງປູກເພິ່ນ ເພິ່ນຢາກໃຫ້ທຸກຄົນໄດ້ເບິ່ງສວນໝາກລິນເພິ່ນ. ຍັງບໍ່ໄດ້ສຸກ ຍັງບໍ່ເຫີມພີ່ນ້ອງ ດົກແທ້ເນາະ. ຕົ້ນນີ້ກໍກຳໆຢູ່ ເບິ່ງດູທຸກຄົນ. ວ້າວ ນັ້ນນະ ເພິ່ນນະເຫັນແມງຂຽວໆເດ້ນີ້ ຄັນໝາກລິນຫຼາຍແບບນີ້ນີ້. ໝາກນ້ຳ ໝາກນ້ຳ ບໍ່ແມ່ນໝາກໂຕນ ໃຫຍ່ເລີຍ. ຂ້າງໝາກຖົ່ວແຂກພີ່ນ້ອງ ມັນກໍເປັນຫຼາຍຢູ່ໃດ໋ ເປັນພົ້ວຢູ່. ເບິ່ງ ເຂົ້າໄປເບິ່ງທາງໃນກັນ ເປັນຫຼາຍຢູ່ທາງໃນນີ້ ສ່ອງສອດເຂົ້າໄປ. ເບິ່ງ ເຂົ້າໄປເກັບທາງໃນກັນພີ່ນ້ອງ ເບິ່ງດູ ເບິ່ງດູ ເບິ່ງດູ. ໂອ້ຍ ຈະເບິ່ງທາງເກັບເລີຍ. ມັນຍັງນ້ອຍພີ່ນ້ອງ ນີ້ໆໆໆ ຕົວນີ້ ເຂົ້າມາຂ້າງໃນກັນ ນີ້ໆໆໆ ຕົວນີ້ໜ່ວຍໃຫຍ່ນີ້. ກໍເປັນໝາກສອງຊ່ອງຢູ່ເດ້ນີ້. ຕົວນີ້ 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 ເບິ່ງດູ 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 ຕົວນີ້ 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 ໜ່ວຍບັກໃຫຍ່ ຕົວນີ້ ຕົວນີ້ຄືໃຫຍ່ນີ້. ເອີ ຕົວນີ້ກໍໃຫຍ່ເອີຍ. ເບິ່ງສວນໝາກແຕງລາວພີ່ນ້ອງ ເບິ່ງດູ ຍ່າງຢູ່ໝາກແຕງລາວກໍດີ ພຸ້ນນະ ພຸ້ນ ພຸ້ນນະ ເປັນຫຼາຍຢູ່ເດ້ໝາກແຕງລາວນີ້. ນະ ອອກຈາກສວນ FC ນີ້ກໍຊິໄປສວນປ້າຕໍ່ພີ່ນ້ອງ ຢູ່ດົນນະພາ. ເຮົາໄປເບິ່ງນຳກັນເລີຍເດີ ສວນປ້າເພິ່ນກໍປູກເຄື່ອງຫຼາຍໆເດີພີ່ນ້ອງ. ນີ້ເດ້ພີ່ນ້ອງ ເຮົາມາຮອດສວນປ້າແລ້ວບາດນີ້. ອັນນີ້ແມ່ນຕົ້ນໝາກນາວເພິ່ນພີ່ນ້ອງ. ຕົ້ນໝາກນາວເພິ່ນນີ້ກໍຈັກເປັນຫຍັງເນາະ ໃບມັນກອບເຂົ້າທຸກຄົນເອີຍ ແຕ່ວ່າມັນກໍເປັນຢູ່ ໝາກນະດົກຢູ່ໃດ໋ ຫາກມັນກໍບໍ່ຕາຍດອກ. ອັນຄັນຍາມຝົນມັນບັດງາມ ບັດຍາມແລ້ງບັດຫ່ຽວ ໝາກນາວກໍດີ. ອັນນີ້ແມ່ນຕົ້ນໝາກເຜັດເພິ່ນພວມເປັນດອກທຸກຄົນ ມັນບໍ່ທັນໄດ້ເປັນໝາກ. ອັນນີ້ກໍໝາກເຂືອ ໝາກເຂືອກໍງາມເອົາແທ້ໆເນາະ. ໝາກເຂືອກໍພວມເປັນດອກ ຍັງບໍ່ມີໝາກທຸກຄົນ. ອັນນີ້ແມ່ນຕົ້ນໝາກເຜັດເພິ່ນລອງປີນີ້ ລອງປູກໃສ່ດິນ ລອງເບິ່ງ ເພິ່ນບໍ່ໃສ່ຖັງວ່າມັນຊິເປັນໃຫ້ບໍ່. ສ່ວນໝາກເຂືອນີ້ພໍໄດ້ກິນຄູ່ປີຢູ່ໃດ໋ ປີນີ້ງາມກວ່າເກົ່າປີນີ້ ແລ້ວກໍພວມເປັນດອກ. ພິເສດກວ່າໝູ່ປີນີ້ກໍແມ່ນໝາກໂມ ພີ່ນ້ອງ ເພິ່ນລອງປູກປີທຳອິດກໍເປັນໃຫ້ເພິ່ນຫຼາຍໜ່ວຍເດ້ທຸກຄົນ. ອຸ້ຍ ອັນນັ້ນກໍແມ່ນພີ່ນ້ອງ ອັນນີ້ກໍແມ່ນໝາກໂມນະ ເບິ່ງດູ ຕາຍ ໝາກໂມລາວລະເປັນ ນີ້ກໍແມ່ນໝາກໂມອີກ ເບິ່ງດູ ອຸ້ຍ ອຸ້ຍ ອຸ້ຍ. ບາຍກໍບໍ່ໄດ້ ງ່ານະກໍຫັກເລີຍ. ເອີຍ ອັນນີ້ໜານຜັກສ້ຽນພີ່ນ້ອງ ເປັນຕາຮັກອີ່ຫຼີ. ອັນນີ້ແມ່ນໜານຜັກສ້ຽນເດີທຸກຄົນ ເຄີຍເຫັນຢູ່ບໍ່? ໂອ້ຍ ໝາກໂມອັນນີ້ ໜ່ວຍນີ້ນີ້ ໜ່ວຍນີ້ໃຫຍ່ແລ້ວ. ໂອ້ຍ ໄດ້ກິນອີ່ຫຼີເດີພີ່ນ້ອງເອີຍ ເບິ່ງນີ້. ອັນນີ້ແມ່ນຂ້າງໝາກຖົ່ວເດີທຸກຄົນ ຖົ່ວຍາວ ເປັນແລ້ວເດ້ໝາກຖົ່ວລາວກໍເດ້ ເດ້ທຸກຄົນ ເບິ່ງດູ ຖົ່ວຍາວພວມເປັນ. ປ້າດ ຕົວບັກຍາວໆ ເປັນຫຼາຍເລີຍເດ້ ໝາກຖົ່ວລາວກໍໄດ້ເປັນພົວຢູ່. ເບິ່ງດູ ໝາກຖົ່ວຍາວພີ່ນ້ອງ. ມາທຸກຄົນມາກິນເຂົ້ານຳກັນ ຕົ້ມໄກ່ໃສ່ໃບມະຂາມອ່ອນ ກັບຂົ້ວໝາກຖົ່ວແຂກ ມາເດີພີ່ນ້ອງ. ເອົາ ບັດນີ້ໄດ້ປິດຄລິບພຽງເທົ່ານີ້ເນາະທຸກຄົນເນາະ. ພົບກັນໃໝ່ຄລິບໜ້າ ສຳລັບມື້ນີ້ສະບາຍດີທຸກຄົນ ບາຍ.